ໂທຄຸຍກັບເພິ່ນຫັ້ນນະ. ຄັນບໍ່ນັ້ນກໍຊິຫາງານໃໝ່ເຮັດເນາະ. ສະແດງວ່າເຈົ້ານີ້ມາບ້ານນີ້ຄິດຜິດ. ຄັນວ່າຄິດຜິດບໍ່ ມັນກໍບໍ່ໄດ້ຄິດຜິດປານໃດ ແຕ່ວ່າເພາະວ່າເຮົາກໍຕັ້ງໃຈວ່າຊິເມືອຊ່ອຍກ່ຽວເຂົ້າກ່ຽວນ້ຳຫັ້ນນະ ພໍ່ແມ່ເຮົາຫັ້ນນະ. ແຕ່ວ່າເມືອແລ້ວເຮົາເບິ່ງສະພາບການບ້ານເມືອງຂອງເຮົາ ມັນເປັນແບບນັ້ນຫັ້ນນະ ມັນຢູ່ດົນບໍ່ໄດ້ຫັ້ນນະ. ຄັບ ມື້ນີ້ມາຫຼິ້ນກັບບ່າວບອມເນາະ ມາຫຼິ້ນກັບນ້ອງຊາຍ ເພິ່ນເມືອບ້ານ 2 ອາທິດ ເວົ້າກັນໄວ້ວ່າຊິເມືອຫັ້ນ ຊິມາຢູ່ບ້ານຈັກເດືອນ 2 ເດືອນວ່າຊັ້ນ ຈັ່ງຊິລົງມາໃໝ່. ບັດມື້ນີ້ບັດມາປະໂລຢູ່ອະນຸດອີກແລ້ວ. ເປັນຫຍັງຄືເຈົ້າຄືມາໄວແທ້ຫັ້ນນະ ບ່າວບອມ? ກ່ອນອື່ນກະສະຫວັດດີເນາະ ສະບາຍດີ FC ບ່າວເຕີຍພົນ ບ່າວວິນ ແລ້ວກະພົນຈະເລີນໄຊເດີເນາະ. ຄັບ ສະຫວັດດີຄັບ ສູ່ຜູ້ສູ່ຄົນຄັບຜົມ. ກະຢູ່ບ້ານບໍ່ໄດ້ນີ້ແຫຼະອ້າຍເອີຍ. ບໍ່ ເອົາ ໃຈເຮົາຄຸຍກັນວ່າເຈົ້າວ່າເຈົ້າຊິເມືອຈັກເດືອນໜຶ່ງ 2 ເດືອນ ເຈົ້າບອກ. ຕັ້ງໃຈວ່າຊິເມືອຢູ່ເດືອນໜຶ່ງ. ບໍ່ ປະມານເດືອນໜຶ່ງ 2 ເດືອນນີ້ແຫຼະ ກະວ່າຊິເມືອຢູ່ນຳຄອບຄົວນະ. ເຈົ້າລາອອກແຕ່ງງານແລ້ວແມ່ນບໍ່? ລາຢຸດນີ້ແຫຼະ ລາພັກນີ້ແຫຼະ. ລາພັກບໍ່? ບໍ່ ກະບໍ່ເຖິງຂັ້ນແບບວ່າລາອອກດອກ. ກະແບບວ່າບໍ່ຢາກໃຫ້ເຈົ້ານາຍທາງພີ້ຫັ້ນຖ້າຫັ້ນນະ ເພາະວ່າເຮົາຕັ້ງໃຈວ່າຊິເມືອເດືອນໜຶ່ງ 2 ເດືອນຫັ້ນນະ. ກໍເລີຍໃຫ້ເພິ່ນຫັ້ນຫາຄົນມາແທນກ່ອນຫັ້ນນະ ເພື່ອບໍ່ເສຍງານເພິ່ນຫັ້ນນະ. ຖ້າຫາກວ່າຄົນງານມາໃໝ່ເຂົາຢູ່ບໍ່ໄດ້ ຖ້າວ່າຍັງບໍ່ມີໃຜຢູ່ ເຮົາລົງມາເຮົາກໍຊິກັບໄປຢູ່ນຳເພິ່ນຫັ້ນນະ. ແນວນັ້ນເນາະ. ຖ້າເພິ່ນມີຄົນຢູ່ ເຂົາຢູ່ໄດ້ ແລ້ວກໍເຮົາກໍບໍ່ເປັນຫຍັງຫັ້ນນະ. ບໍ່ຢາກໃຫ້ເພິ່ນເສຍງານເສຍການເພິ່ນຫັ້ນນະ ເພາະວ່າເຮົາຊິເມືອດົນ. ແຕ່ວ່າເມືອແລ້ວມັນຢູ່ບໍ່ໄດ້ຫັ້ນນະ. ເມືອຮອດ 2 ອາທິດ ປະມານອາທິດປາຍນີ້ແຫຼະ. ອາທິດປາຍເນາະ. ແລ້ວບັດນີ້ກັບລົງມານີ້ຊິໄປເຮັດງານນຳເຈົ້ານາຍເກົ່າບໍ່ ຫຼືຈັ່ງໃດ? ກະຍັງຊິຄຸຍກັບເພິ່ນເບິ່ງກ່ອນຫັ້ນນະ. ບໍ່ ວ່າເພິ່ນມີໄດ້ແບບວ່າຍັງມີຄົນງານແລ້ວບໍ່ຫັ້ນນະ. ມີຄົນມາແທນຫຼືຍັງຫັ້ນນະ. ແຕ່ວ່າຕອນລົງ ຕອນກັບໄປບ້ານກໍມີແລ້ວຄົນມາແທນນະ. ສອນຄົນງອກຄົນງານເພິ່ນກໍຈົນເປັນແລ້ວແຫຼະ ເຮົາກໍຄ່ອຍກັບຫັ້ນນະ. ຄັນສົມມຸດວ່າເພິ່ນຍັງຮັບກໍຊິໄປເຮັດງານນຳເພິ່ນ ໄປຢູ່ນຳເພິ່ນນັ້ນແຫຼະເນາະ. ຄັນວ່າເພິ່ນໄດ້ຄົນງານແລ້ວກໍຊິຫາງານໃໝ່ເຮັດ ຫາງານໃໝ່ເຮັດ. ໂອ້ ສະແດງວ່າເຈົ້າຄິດຜິດເດ້ນີ້ຂ້ອຍວ່າ. ຄິດຜິດເມືອບ້ານຫັ້ນແຫຼະ ຄິດວ່າຊິຢູ່ນຳເດືອນ 2 ເດືອນຫັ້ນແຫຼະນະ. ໂອ້ ມາຢູ່ນຳລູກນຳພໍ່ນຳແມ່ກ່ອນ ມາກ່ຽວເຂົ້າບໍ່? ອັນ ເມືອກ່ຽວເຂົ້າເລີຍນະ ຊ່ອຍວຽກເພິ່ນນະ. ແລ້ວບັດນີ້ເມືອຢູ່ບ້ານແລ້ວເປັນຈັ່ງໃດ? ເງິນມັນເຟີ້ບໍ່? ຢູ່ບໍ່ໄດ້ ເງິນມັນເຟີ້ແຮງຫັ້ນນະ. ເທົ່າໃດດຽວນີ້ເງິນບ້ານເຮົາດຽວນີ້? 1,000 ກໍ 670,000 ເດ້ ຄັນເຮົາແລກໄດ້ 1,000 100 ກໍປະມານ 67 68 ພັນພຸ້ນບໍ 100. ອັນນີ້ເລດນອກຫຼືວ່າເລດທະນາຄານ? ເລດທະນາຄານເລີຍກໍວ່າໄດ້ນະ. ໂອ້ ຄັນຊິວ່າ ເຜີໆນີ້ເລດໃນຕະຫຼາດນີ້ກວ່າຫັ້ນເດ້ ເພາະວ່າແພງກວ່າຫັ້ນເດ້. ຖ້າເຮົາໄປຊື້ເງິນບາດ ເອົາເງິນກີບໄປຊື້ເງິນບາດ ໜ້າຈະແພງກວ່າຫັ້ນ. ແພງ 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 ເຫັນເຂົາວ່າບາງເທື່ອຮອດ 700,000 ກໍມີເດ້. ແມ່ນ ເຂົາວ່າດອກ ຂ້ອຍກໍ ມັນບໍ່ໄຫວບ້ານເຮົາດຽວນີ້ນະ. ແບບວ່າທຸກຢ່າງມັນແພງຂຶ້ນບໍ່ດຽວນີ້ ບ່າວບອມ? ກັບເຂົ້າກັບນ້ຳມັນກໍແພງ. ສ່ຳລາຄາໃນໄທ. ໃຊ່ ສາວໄລລາວວ່າເມືອຢູ່ອັນບ້ານນັ້ນ ໄປຢູ່ສອງສາມມື້ກໍເບິດສາມສີ່ພັນບໍ່ ສາວໄລ? ແມ່ນ. ໄປຊື້ອີຫຍັງເບິດສາມສີ່ພັນ? ໄປຊື້ເລັກໆນ້ອຍໆເນາະ. ເລັກໆນ້ອຍໆກໍໝົດລະ ມັນແພງເດ້. ອອກຮ້ານຄອກຮ້ານຄ້ານ້ອຍໆນິດໆນີ້ກໍ ຢ່າງໜ້ອຍ 100,000 ອອກ 100,000 100,000 ນີ້ໄດ້ອີຫຍັງແດ່? ເອົາເງິນ 100,000 ນີ້ຊື້ກັບເຂົ້າ ໄດ້ບໍ່ສອງຢ່າງສາມຢ່າງ. ສົມມຸດວ່າຊື້ກັບເຂົ້ານີ້ 100,000 ນີ້ກິນໄດ້ບໍ່ ສີ່ຫ້າຄົນ ອີ່ມບໍ່? ໂອ້ຍ ບໍ່ໄດ້ ບໍ່ຮອດ ບໍ່ອີ່ມ. ກັບເຂົ້າຖົງໜຶ່ງເທົ່າໃດດຽວນີ້? ຮະ? ສົມມຸດວ່າລາບຖົງໜຶ່ງເທົ່າໃດດຽວນີ້ບາດ? ປາດໂທ້ ຢ່າເວົ້າແຕ່ລາບເຖາະ. ບັກພິກແປ້ງນົວເອົາຊະ. ແປ້ງນົວກໍຖົງ ແປ້ງນົວນີ້ກໍ 50-60 ແລ້ວ. ຖົງໂລໜຶ່ງບໍ່ ຫຼືຖົງ ຖົງໃຫຍ່ໜຶ່ງ ບໍ່ຮອດໂລຊ້ຳເນາະ ບ້ານເຮົາເນາະ. ເຄິ່ງກິໂລເນາະ. ເຄິ່ງກິໂລບໍ່ຮອດໂລ. ຖົງກາງ. 50-60 ແລ້ວ. ຄັນວ່າເປັນໂລນີ້ ຖືວ່າ 3 ໂລ 4 ໂລນີ້ ເຈົ້າຊິວ່າຈັ່ງໃດ? ເອົ້າ ບໍ່ແມ່ນ 500-600 ພຸ້ນບໍ່ 500-600 ບາດພຸ້ນບໍ່ ຄັນໄປຕີເປັນເງິນບາດກໍໄດ້. ສະແດງວ່າບ້ານເຮົານີ້ມັນເງິນເຟີ້ຂະໜາດເນາະ ດຽວນີ້ເນາະ. ມັນເຟີ້ ມັນຄ່າຂອງມັນກໍຫຼາຍນະ. ແລ້ວບັດນີ້ລະກັບລົງມາອີກ ເຈົ້ານາຍຮູ້ຫຼືຍັງວ່າລົງມານີ້? ຍັງ ດຽວໃຫ້ມັນລົງຕົວກ່ອນ ດຽວຄ່ອຍໂທຖາມເພິ່ນ. ໂທຄຸຍກັບເພິ່ນຫັ້ນນະ. ຄັນບໍ່ນັ້ນກໍຊິຫາງານໃໝ່ເຮັດເນາະ. ສະແດງວ່າເຈົ້ານີ້ມາບ້ານນີ້ຄິດຜິດ. ຄັນວ່າຄິດຜິດບໍ່ ມັນກໍບໍ່ໄດ້ຄິດຜິດປານໃດ ແຕ່ວ່າເພາະວ່າເຮົາກໍຕັ້ງໃຈວ່າຊິເມືອຊ່ອຍກ່ຽວເຂົ້າກ່ຽວນ້ຳຫັ້ນນະ ພໍ່ແມ່ເຮົາຫັ້ນນະ. ແຕ່ວ່າເມືອແລ້ວເຮົາເບິ່ງສະພາບການບ້ານເມືອງຂອງເຮົາ ມັນເປັນແບບນັ້ນຫັ້ນນະ ມັນຢູ່ດົນບໍ່ໄດ້ຫັ້ນນະ. ບໍ່ເປັນຕາຢູ່ເນາະ. ມັນບໍ່ເປັນຕາຢູ່ນະ ມັນຢູ່ບໍ່ໄດ້. ສາມສີ່ມື້ກໍເບິດເງິນໄປແລ້ວສາມສີ່ພັນແຫຼະ. ເພາະວ່າເຮົາເຄີຍມາເຮັດງານຢູ່ນີ້ເດ້ເນາະ. ແມ່ນ ເຮົາເຄີຍອາໄສຢູ່ປະເທດໄທເດ້ເນາະ. ທຳມາຫາກິນຢູ່ປະເທດໄທແລ້ວມັນສະດວກສະບາຍເນາະ. ພໍ່ແມ່ເພິ່ນກໍຢູ່ດີມີແຮງຕິ ບ່າວບອມ? ຢູ່ດີມີແຮງຢູ່ ແຕ່ວ່າເພິ່ນກໍເຖົ້າແລ້ວນະ. ເພິ່ນກໍ ລູກກໍຢູ່ດີມີແຮງ ອອດໆແອດໆຫັ້ນແຫຼະ. ເພິ່ນກໍໄດ້ຜູ້ເຖົ້າຜູ້ແກ່ເນາະ. ລູກເຈົ້າກໍຢູ່ດີມີແຮງຕິ? ໄດ້ຍິນຂ່າວວ່າເຈົ້າມີລູກແຝດສອງຄົນ ແມ່ນອີ່ຫຼີບໍ່? ແມ່ນ ລູກແຝດ. ເອົ້າ ບ່າວເຕີຍພົນກໍຫາກໍຮູ້ເລີຍພີ່ນ້ອງ ມີລູກແຝດສອງຄົນ. ຜູ້ຍິງຜູ້ຊາຍລະບັດນີ້? ຜູ້ຊາຍໝົດສອງເລີຍ. ຊາຍໝົດສອງອີກ. ເຮົາກໍປະລູກປະເຕົ້າ ເຮົາກໍມາເຮັດງານຢູ່ໄທນີ້ແຫຼະ. ຄັນບໍ່ມີປະເທດໄທກະຈັກຊິວ່າຈັ່ງໃດ ລູກກະຈັກຊິກິນຢູ່ຈັ່ງໃດເນາະ. ລູກເຮົາກະ ແບບວ່າຄືບ່າວບອມນີ້ເພິ່ນເມືອບ້ານນີ້ພີ່ນ້ອງ ໄດ້ຄຸຍກັບເພິ່ນເນາະ ເພິ່ນເມືອເບິ່ງເຮືອນເພິ່ນແດ່ເດ້ພີ່ນ້ອງເດ້ ເພິ່ນກໍມາຢ້ຽມລູກເພິ່ນນຳ ລູກເພິ່ນກໍສອງຄົນກຳລັງເປັນຕາແພງເນາະ ກໍມີແຕ່ຜູ້ຊາຍເນາະ. ຜູ້ຊາຍ ກຳລັງກິນນະ ກຳລັງກິນ ກຳລັງດື້ເນາະ. ແມ່ນ ກຳລັງຢາກ ຫຍັງວ່າເຫັນຫຍັງກໍຢາກຫັ້ນນະ ກຳລັງບໍ່ຮູ້ຈັກຄວາມເນາະ ເດັກນ້ອຍນະ. ແລ້ວບັດນີ້ເຮືອນເຮັດແລ້ວຫຼືຍັງເຮືອນນະ? ກຳລັງນີ້ແຫຼະ ໃກ້ແລ້ວ ໃກ້ແລ້ວ ມັນກໍຍັງບໍ່ທັນແລ້ວແບບວ່າ 100% ຫັ້ນນະ. ເພາະວ່າເຮົາກະໜ້າທີ່ດູແລເຮົາກະມັນກໍຫຼາຍຫັ້ນນະ. ແຕ່ລະເດືອນຕ້ອງສົ່ງໃຫ້ລູກບໍ່? ສົ່ງໃຫ້ພໍ່ໃຫ້ແມ່ນຳ ສົ່ງໃຫ້ລູກນຳ ພໍ່ແມ່ນຳຫັ້ນນະ ຄ່າໃຊ້ຈ່າຍມັນຫຼາຍຫັ້ນນະ. ບັດນີ້ເຮົາເມືອບ້ານແລ້ວແຮ່ງຮູ້ວ່າ ຄົນຢູ່ບ້ານຕ້ອງມີຄ່າໃຊ້ຈ່າຍແຕ່ລະເດືອນ ຄ່າໃຊ້ຈ່າຍເດ້ຫຼາຍ. ເຮົາບໍ່ເຄີຍເມືອແລ້ວເຮົາບໍ່ຮູ້ນະ ເຂົ້າໃຈບໍ່? ພໍເຮົາເມືອປຶບເຮົາຮູ້ແລ້ວເນາະ ເພາະວ່າເຮົາເມືອສຳຜັດຕົວຈິງເດ້ ເຮົາເບິ່ງ ໂອ້ ເຮົາວ່າ 1,000 2,000 ນີ້ບໍ່ຢູ່ເດ້ ບໍ່ຮອດເດືອນເດ້. ສົມມຸດວ່າເງິນ 100,000 ກີບນີ້ອອກຕະຫຼາດນີ້ ຊິໄດ້ຫຍັງມາ? ໂອ້ຍ ເອົາ ຄືບໍ່ວິນລາວເວົ້າວ່າເນື້ອງົວໂລລະແສນມີບໍ່ບັດ? ບໍ່ມີບໍ່? ບໍ່ມີແລ້ວ ບໍ່ມີ. ເຈົ້າໄປຊື້ເທົ່າໃດ? ຮະ? ເຈົ້າໄປຊື້ໂລເທົ່າໃດ? ຂ້ອຍບໍ່ກ້າຮອດກິນຊີ້ນນະ ຊີ້ນງົວນະ ຕອນຂ້ອຍເມືອບ້ານນະ ຂ້ອຍບໍ່ເຄີຍຊື້ເລີຍນະ ຊີ້ນງົວນະ. ຂະໜາດໄກ່ກໍ ໄກ່ນີ້ແສນປາຍລະ ໄກ່ນີ້ນ້ອຍນີ້ ໄກ່ບ້ານໄກ່ລາດເຮົານີ້ ໂຕລະ 300-400 ແລ້ວ. ໄກ່ນີ້ແພງກວ່າຢູ່ໄທອີກເດ້. ແພງກວ່າອີກ. ຢູ່ໄທນີ້ຕະຫຼາດຄອງເຕີຍນີ້ຍັງວ່າໄກ່ຕົວລະ 100 ແມ່ນບໍ່? ຕົວບັກໃຫຍ່ໆ ເຫັນບໍ່? ຢູ່ພຸ້ນນີ້ 200 300 ພຸ້ນ. ແມ່ນນະ ເປັດນີ້ແຮ່ງຊິບໍ່ເວົ້າ ໂຕ 400-500. ໂອ້ຍ ເປັດນີ້ບໍ່ຢາກເວົ້າແລ້ວ ເປັດນີ້. ບ້ານເຮົາຍາກເນາະ ແບບສະພາບການເປັນຢູ່ ແບບວ່າມັນເຫຼື້ອມລ້ຳໂພດຫັ້ນນະ. ຄັນວ່າຊີ້ນງົວນີ້ຢ່າເວົ້າວ່າໂລເທົ່າໃດ ບໍ່ແມ່ນເປັນພັນພຸ້ນບໍ່? ອີ່ຫຼີເດ້ ແບບ ອີ່ຫຼີເດ້ ດຽວນີ້ ຄືວ່າແຕ່ພົ້ນເຫັນຄລິບໜຶ່ງ ເຂົາເຈົ້າວ່າປະກາດຫາຄົນງານນະ ຈະແບບອ້ອນວອນວ່າໃຫ້ມາເຮັດງານນຳເທີນຫັ້ນນະ. ໂລລະ 500,000. ເງິນເດືອນ 3 ລ້ານ ເຂົາເຈົ້າວ່າຍັງບໍ່ມີໃຜຢາກເຮັດ ເພາະວ່າມັນແພງເກີນ. ສົມມຸດວ່າເອົາເຝີຖ້ວຍລະ 50,000 ເຈົ້າກິນສາມເທື່ອນີ້ ມື້ໜຶ່ງນີ້ແມ່ນບໍ່? ໝົດແລ້ວ 150,000 ເອົ້າ ແລ້ວເງິນເດືອນເຈົ້າ 3 ລ້ານ ບໍ່ໄດ້ພໍໄດ້ຈານ. ບໍ່ພໍໄດ້. ເງິນເດືອນເຈົ້າ 3 ລ້ານ ມັນກໍຕ້ອງ 3.5 ລ້ານເດ້. ຖ້າຢູ່ປະເທດໄທ ເຈົ້າກິນເຝີສາມຖ້ວຍ 150 ບາດ ເຈົ້າວັນລະ 400 ຈັ່ງໜ້ອຍເຈົ້າກໍຍັງເຫຼືອນະ. ນີ້ແຫຼະຄືຂໍ້ ນີ້ເນາະພີ່ນ້ອງ ບ່າວເຕພົນກໍມາຫຼິ້ນນຳເພິ່ນ ແລ້ວກໍຖາມເພິ່ນເນາະ ເພິ່ນເມືອບ້ານເກືອບ 2 ອາທິດ ເພິ່ນວ່າ ເມືອແລ້ວກໍບໍ່ເປັນຕາຢູ່ວ່າຊັ້ນ ກໍຕັດສິນໃຈລົງມາໃໝ່ ເພິ່ນວ່າຢາກມາເຮັດງານຄືເກົ່າ. ແມ່ນ. ແຕ່ເພິ່ນກໍຂອບເຈົ້ານາຍເພິ່ນແລ້ວໃດ໋ ເພິ່ນວ່າຢາກເມືອຢູ່ບ້ານກ່ອນຈັກເດືອນຈັກຫຍັງ ເພິ່ນວ່າ ກັບລົງມາກໍຍັງບໍ່ຮູ້ວ່າຊິໄດ້ໄປເຮັດງານໝ່ອງເກົ່າຫຼືບໍ່ ຫຼືຕ້ອງຫາງານໃໝ່. ຫາກໍມາຮອດມື້ເຊົ້າບໍ່? ຮອດມື້ເຊົ້ານີ້ແຫຼະ ຕີ 3 ເລີຍ. ຊ່ວງຕີ 3 ມາຮອດພີ້. ຄ່າລົດທົວແພງບໍ່ດຽວນີ້? ຄ່າລົດທົວກໍປະມານ 500 600 ກວ່າບາດ. 600 600 ບາດ 650 ຕໍ່ຄົນ? ຕໍ່ຄົນ. ໂອ້ ກໍປະມານ 1,000 ກວ່າບາດເນາະ. ນັ້ນລົດຫຼູເດ້ 1,000 ກວ່າບາດ. ໂອ້ ມັນແລ້ວແຕ່ເຮົາເລືອກຂຶ້ນນະນະ VIP ບໍ່ ຫຼືວ່າ ມາບັດນີ້ເຖິງບໍ່ໄດ້ຊິເມືອບ້ານບັດນີ້? ໂອ້ ດົນແລ້ວບັດນີ້ ຄັນວ່າບໍ່ໄດ້ມີຫຍັງຫັ້ນນະ. ເພາະວ່າເມືອກໍມັນກໍ ເສຍເງິນ ລຳບາກນະ ເສຍເງິນຫຼາຍ ຄ່າໃຊ້ຈ່າຍມັນຫຼາຍ ເພາະວ່າຊັ້ນຊະ. ມີແຕ່ຄ່າໃຊ້ຈ່າຍ ມີແຕ່ເງິນອອກ ເງິນເຂົ້າບໍ່ມີຢູ່ບ້ານ ບໍ່ມີຈັກບາດ. ນະ. ແຕ່ບັດນີ້ລາຄາເຂົ້າເຮົາບ້ານເຮົາເທົ່າໃດ ເມືອກ່ຽວເຂົ້າ? ໂລລະ 5,000 5,000 ກີບ. ລາຄາເຂົ້າບໍ່? 5,000 5,200 5,300 5,200 5,300 ຖ້າເປັນເງິນໄທໂລຈັກບາດ? ຮອດບໍ່ 10 ບາດ? ບໍ່ຮອດແລ້ວ 10 ບາດ ບາດໜຶ່ງມັນກໍ 670 ກີບ. ຂ້ອຍກໍບໍ່ຄິດເປັນຊິໄລ່ເລີຍ 4 ບາດ 3 ບາດ 4 ບາດນີ້ ປະມານເຂົ້າຂະເໝນແຫຼະເນາະ ວ່າຊັ້ນຊະ. ໂລ ເຜີໆຖືກກັບເຂົ້າຂະເໝນອີກ ມັນບໍ່ເປັນລາຄານະ. ອີຫຍັງກໍມັນກໍ ໂອ້ຍ ເສດຖະກິດມັນແຍ່ນະ ຢູ່ບ້ານເຮົານະ. ສູ້ໆ ຈັ່ງໃດກໍເປັນກຳລັງໃຈໃຫ້ເນາະພີ່ນ້ອງນະ ກໍໃຫ້ໄດ້ງານໄດ້ການທຳດີໆເນາະ. ບ່າວເຕພົນກໍມາຫາເພິ່ນພີ່ນ້ອງ ເພິ່ນເອົາຂອງກິນມາຝາກພີ່ນ້ອງ ແຕ່ບ້ານກໍເລີຍມາເອົານຳເພິ່ນ ກໍເລີຍມາຖ່າຍຄລິບນຳເພິ່ນເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ຄິດເຫັນຈັ່ງໃດກໍຄອມເມັນກັນເຂົ້າມາເດີພີ່ນ້ອງເນາະ ໃຫ້ກຳລັງໃຈບ່າວບອມເພິ່ນ. ມື້ນີ້ກໍມາຫຼິ້ນນຳເພິ່ນເນາະ ເພິ່ນກໍຊິມາຕັ້ງໃຈທຳງານ ເພິ່ນວ່າຫາງານເຮັດກ່ອນ ເພິ່ນວ່າເມືອຢູ່ບ້ານກໍບໍ່ໄຫວ. ຄລິບນີ້ສຳບາຍດີບ່າວບອມ. ສະຫວັດດີຄັບ. ສະບາຍດີ ສະຫວັດດີຄັບຜົມ.